ຄັບ ສະບາຍດີພີ່ນ້ອງ, ຄລິບນີ້ກໍຊິເອົາການເຮັດໄຮ່ໄຖນາມາໃຫ້ເບິ່ງ. ຕອນນີ້ທີ່ເຮົາໄຖຢູ່ນີ້ກໍເປັນການໄຖຄົ້ນ, ການໄຖຄົ້ນກັບໄຖຫົດຊິຫ່າງກັນປະມານ 2 ອາທິດ. ຫຼັງຈາກທີ່ເຮົາໄຖຫົດແລ້ວ ຖິ້ມປະໄວ້ປະມານ 2 ອາທິດ ເພື່ອໃຫ້ຫຍ້າມັນຕາຍສາກ່ອນ. ຫຼັງຈາກທີ່ຫຍ້າຕາຍແລ້ວ ເຮົາກໍຊິໄດ້ມາໄຖຄົ້ນ. ໄຖຄົ້ນນີ້ກໍເພື່ອເປັນການໄຖຫວ່ານ ຫຼື ໄຖດຳກໍໄດ້ຄືກັນ ຫຼືບາງຄົນກໍເຮັດນາຢອດ ມັນກໍຊິໄດ້ຫຼາຍ ນາຫວ່ານ ນາຢອດ ນາດຳ. ແຕ່ນີ້ເຮົາຊິເຮັດຫວ່ານເອົາ ເຮັດນາຫວ່ານເອົາປີນີ້. ມາເບິ່ງວ່າມັນຊິໄດ້ເຂົ້າຫຼາຍປານໃດ. ເຮັດປີນີ້ເຮັດຫວ່ານ, ປີກາຍນີ້ເຮັດຢອດເອົາ. ມັນຫຼາຍຂັ້ນຕອນຫຼາຍພີ່ນ້ອງເອີຍ, ກໍເລີຍວ່າປີນີ້ ເພື່ອເປັນການປະຢັດງົບນຳແດ່ ເພາະວ່າຖ້າເຮົາເຮັດນາຢອດ ໄຖແລ້ວຄາດ ຄາດແລ້ວກໍມາຢອດອີກ ໂອ້ ຫຼາຍຂັ້ນຕອນ. ກໍເລີຍວ່າເຮັດໄຖຫວ່ານເອົາ ມັນກະປະຢັດງົບໄປນຳ ເພາະວ່າປີນີ້ເຄື່ອງຂອງແພງ ນ້ຳມັນແພງຫຼາຍພີ່ນ້ອງ. ຫວ່ານ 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 ຫວ່ານ. ມື້ນີ້ກໍມາກັບລູກຊາຍ ລູກຊາຍກາງມື້ນີ້ ເພິ່ນມານຳພໍ່ ມື້ນີ້ຢາກອອກມານານຳ. ເອົ້າ ສຳລັບການເຮັດນາໃນປີນີ້ກະເປັນການປະຢັດງົບລົງໄປຫຼາຍເຕີບ. ເຮັດນາຄົນດຽວເຮົາສາມາດເຮັດໄດ້ປະມານ 4 ຫາ 5 ໄຮ່. ເຮົາບໍ່ໄດ້ໃຊ້ຄົນຫຼາຍປີນີ້ ແລ້ວກໍບໍ່ໄດ້ໃຊ້ງົບຫຼາຍ ເພາະວ່ານ້ຳມັນແພງແດ່ປີນີ້ ປີ 2026 ຖືວ່ານ້ຳມັນແພງ. ຍຸກມັນແພງ ເຮົາຊິເຮັດຈັ່ງໃດໃຫ້ມັນປະຢັດ? ເຮົາກໍຊິເຮັດວິທີນີ້ແຫຼະ ວິທີການຫວ່ານເອົານີ້ແຫຼະພີ່ນ້ອງເອີຍ ເພື່ອເປັນການໄປ. ປີກາຍນີ້ເຮັດສາມຄົນ ປີກາຍນີ້ມີລຸງມີຫຼານມາຊ່ອຍນຳກັນ, ແຕ່ວ່າປີນີ້ລຸຍດຽວເລີຍປີນີ້ ລຸຍດຽວຈົນແລ້ວ. ໄຖ ໄຖ ໄຖແລ້ວກໍຫວ່ານ ໄຖຫົດນາ ໄຖຫົດແລ້ວກໍປະໄວ້ 2 ອາທິດ 2 ອາທິດແລ້ວກໍມາໄຖຄົ້ນ ໄຖຄົ້ນແລ້ວກໍຫວ່ານ ຫວ່ານແລ້ວກໍຄາດ. ປີນີ້ຖືວ່າລຸຍດຽວປີນີ້ ນາປະມານ 4-5 ໄຮ່. ກໍບໍ່ແມ່ນດຸແມ່ນໝັ່ນອີ່ຫຍັງດອກພີ່ນ້ອງເອີຍ, ແຕ່ວ່າມັນຈຳເປັນຕ້ອງເຮັດ ເຮັດໃດ ເຮັດເຂົ້າໃນເລົ້າ ມີເຂົ້າໃນເລົ້າລະ ຫາຂອງຢູ່ຂອງກິນກໍຍັງໄຄແດ່. ຄັນຊື້ເຂົ້ານີ້ກໍບໍ່ຢາກໄຫວເດ້ພີ່ນ້ອງເອີຍ, ເຂົ້າແພງໃນຄູ່ມື້ນີ້. ບໍ່ວ່າແຕ່ເຂົ້າດອກ ເຄື່ອງຂອງຢ່າງອື່ນມັນກໍແພງໄປເບິດຫັ້ນແຫຼະ. ເຮັດໄຮ່ໄຖນາໄປນຳກໍພໍໄດ້ທຸເລົາໄປນຳ. ເອົ້າ ການຫວ່ານເຮົາກໍ ຫຼັງຈາກທີ່ເຮົາໄຖແລ້ວ ເຮົາກໍຊິມາຫວ່ານເຂົ້າລົງໄປ. ປີນີ້ແມ່ນໃສ່ເຂົ້າເຫຼືອງ ບໍ່ແມ່ນເຂົ້າ 11 ປີນີ້. ປີກາຍນີ້ມີເຂົ້າອີເຫຼືອງທອງ ປີນີ້ໃສ່ເຂົ້າ 11. ພີ່ນ້ອງມີພັນເຂົ້າອີ່ຫຍັງດີໆ ກໍແນະນຳມາແດ່ເດີ ເພາະວ່າຢາກໄດ້ເຂົ້າພັນແຂງໆ ກົກແຂງໆ ຫັ້ນນະ, ບໍ່ແມ່ນເຂົ້າແຂງເດ້ ກົກແຂງໆ ທີ່ວ່າມັນບໍ່ຢາກລົ້ມຫັ້ນນະ. ແຕ່ວ່າໃນນານີ້ໃສ່ໄປນີ້ຢາກວ່າລົ້ມຄູໄຮ່ ໂອ້ຍ ລຳບາກບາດກ່ຽວເດ້ ຍາກຂະໜາດບາດກ່ຽວນີ້. ແຕ່ວ່າຖ້າມັນບໍ່ລົ້ມນີ້ກໍຍັງຊິໄຄແດ່ເດ້. ພີ່ນ້ອງໄດ້ເຫັນຄລິບແລ້ວກໍຄອມເມັນບອກແດ່ເດີວ່າໃສ່ເຂົ້າຫຍັງດີ ທີ່ວ່າມັນຊິເປັນກົກແຂງໆ ແລະ ດຳ ເວລາກ່ຽວແລ້ວບໍ່ເຈັບແອວ ຫຼັງເຈັບແອວປານໃດພີ່ນ້ອງເອີຍ. ເອົາ ກໍຂອບໃຈລ່ວງໜ້າ ຜູ້ໃດທີ່ໄດ້ເຫັນຄລິບ ຜູ້ໃດທີ່ແນະນຳມາກໍຂອບໃຈຫຼາຍໆເດີ. ຫຼັງຈາກທີ່ເຮົາຫວ່ານແລ້ວ ເຮົາກໍຊິຄາດຖົມເອົາ ກໍບໍ່ໄດ້ຫຼາຍຂັ້ນຕອນປານໃດ. ມັນເປັນການປະຢັດໄປນຳ. ລູກຊາຍເພິ່ນກໍມາຊ່ອຍຫວ່ານນຳມື້ນີ້ກໍດີ. ການເຮັດນາເຮົາປີນີ້ກໍຈັກຊິໄດ້ຜົນດີສ່ຳໃດແຫຼະ, ຊິໄດ້ໜ້ອຍ ຫຼື ຊິໄດ້ຫຼາຍກໍເບິ່ງພຸ້ນແຫຼະ ເດືອນ 11 ເດືອນ 12 ພຸ້ນແຫຼະ ຕອນເກັບກ່ຽວພຸ້ນແຫຼະ ວ່າມັນຊິໝານຢູ່ບໍ່. ປີກາຍນີ້ລວມທັງເບິດນີ້ໄດ້ 55 ສອບ ປີກາຍນີ້, ແຕ່ວ່າປີນີ້ກໍຄິດວ່າມັນຈະດີກວ່າປີກ່ອນໆ. ແຕ່ວ່າປີກາຍນີ້ຢອດເອົາເບິດ ປີກາຍນີ້. ປີນີ້ຫວ່ານເອົາເບິດປີນີ້. ແຕ່ວ່າສິ່ງທີ່ເຮົາ ປະຢັດໄດ້ກໍຄືຄົນ ປະຢັດຄົນລົງ ປະຢັດເງິນນຳພ້ອມ. ປີກາຍນີ້ເຮັດສາມ ປີນີ້ເຮັດຜູ້ດຽວ ແລ້ວກໍປະຢັດເງິນນຳພ້ອມເດ້. ສິ່ງທີ່ເຮົາປະຢັດໄດ້ ສິ່ງທີ່ເຮົາເຫັນເນາະ ແຕ່ວ່າຜົນທີ່ໄດ້ຮັບເຂົ້ານີ້ ມັນຊິໄດ້ໜ້ອຍຫຼາຍສ່ຳໃດ ກໍຈັ່ງເບິ່ງໄປ ຄ່ອຍໄປວ່າມັນຊິໄດ້ສ່ຳເກົ່າບໍ່ ຫຼືວ່າຫຼຸດເກົ່າ. ກໍແນ່ນອນພີ່ນ້ອງ ມັນກໍບໍ່ໄດ້ສູ້ສ່ຳນາ ອັນນາດຳ ນາດຳມັນເຂົ້າ ມັນກໍເປັນລະບຽບການເກັບກ່ຽວ ມັນກໍງ່າຍ. ພວກນາຫຍອດກໍຊິງາມກວ່ານາຫວ່ານ ເພາະວ່ານາຫຍອດມັນກໍຊິເປັນລະບຽບເປັນແຖວກວ່າ. ໄຮ່ໃຫຍ່ໂຕນັ້ນສຳເລັດໄປແລ້ວ ກັບໄຮ່ໜ້ອຍໂຕລົດໄຖຈອດນັ້ນ ເບິດໄປກະຖັງສີໜຶ່ງ. ເອົາ ໄຮ່ນີ້ກະໜ້ອຍກວ່າໄຮ່ໂຕກ່ອນນັ້ນ ກະບໍ່ຮູ້ວ່າຊິເບິດເທົ່າໃດ. ຕອນນີ້ເອົາກຽມມາປະມານເຄິ່ງຖັງສີ ຄິດວ່າໜ້າຈະບໍ່ເບິດ ກໍຊິປະມານນີ້. ເອົາ ຫວ່ານຊະກ່ອນ. ຝາກເບິ່ງຝາກຊົມແດ່ເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ແດ່ ຝາກເບິ່ງເປັນກຳລັງໃຈໃຫ້ກັນແດ່ ຊ່ອງນ້ອຍໆ ໂລຍບ້ານໆ ຂອບໃຈຫຼາຍໆເດີ.